ຂໍນັບເບິ່ງກ່ອນ. ໂດຍ ເງິນ 3 ລ້ານເດີ. ໂດຍ 3 ລ້ານ ເຮົາຊິເອົາປາຍມັນໃຫ້. ໂດຍ ຈະນັບເບິ່ງກ່ອນນີ້ຮະ ແລ້ວໃຫ້ 5 ແສນ. ໂດຍ ເກີນໄປ. ໂດຍ ໂດຍ ພໍ່ຊ່າງນັບເບິ່ງ 5 ແສນ. ກໍໄດ້ລະ ໜຶ່ງ ສອງ ຊື່ໄດ້ສຽງແລ້ວບໍ່? ແມ່ນ ເພິ່ນຊື່ຖ່າຍນັ້ນແຫຼະ ຊື່ນັ້ນແຫຼະ ລັກກີ້ ທ້າວລັກ ທ້າວລັກກີ້ ຊື່ ລັກກີ້. ຊື່ຫຼິ້ນນັ້ນ ຊື່ບອຍ. ໂອ້ ຊື່ຫຼິ້ນຊື່ບອຍ. ຊື່ແທ້ຊື່ທ້າວລັກກີ້. ຄັນວ່າງົບກໍ່ຫ້ອງດຽວນີ້ພໍຢູ່ຕິພໍ່ຊ່າງກະ? ເອີ ໜ້າຈະພໍຢູ່ ໜ້າຈະໄດ້ຢູ່ເນາະ. ແມ່ນ ພໍໄດ້ຢູ່ກ່ອນ. ແມ່ນ ພໍໄດ້ຢູ່. ຊື້ວົງກົບໄດ້ນີ້ເນາະ ນີ້. ແມ່ນ ແມ່ນ ຕົກວົງກົບອັນນີ້ ກົບ ຕົວນີ້ສາມ ຕົວນີ້ສາມນີ້ພໍແລ້ວ ຕົວນີ້ກັບວົງກົບທາງເຂົ້ານີ້ ບ່ອນບັງຝົນບັງລົມລູກກ່ອນ. ມານີ້ສາຍຟ້າມານຳໃຜ ສາຍຟ້າບາດນີ້? ມາກາບທັກທາຍສະບາຍດີຕອນມືດຫູມືດຕາເນາະ ພີ່ນ້ອງ. ເປີດພາບມາກໍຊິມືດໆແດ່ເດີ ມື້ນີ້ກໍໄດ້. ເບົາລີກຳລັງຊິເດີນທາງກັບບ້ານ ແລ້ວກໍເລີຍຊິແວະມາຫາພໍ່ຊ່າງກ່ອນ. ຢູ່ຢູ່ບໍ່? ຄືຊິຢູ່ຢູ່. ພໍ່ຊ່າງ ແມ່ສຸກເພິ່ນ ແລ້ວກະຄືວ່າສາຍຟ້າມາໄດ໋ ມື້ເວັນ ເບົາລີຂັບລົດຜ່ານໄປແວບໆ ເຫັນສາຍຟ້າມາແຫຼະ ວ່າຊິແວະເວັນນີ້ ທາງພໍ່ຊ່າງເພິ່ນກຳລັງຊິໄປເອົາເຄື່ອງ ເພິ່ນຂັບລົດໄຖໄປ ກໍເລີຍວ່າຢ່າແຫຼະ ມື້ແລງຊິມາແວະຫັ້ນນະ. ເບົາລີຊິມາຈ່າຍຄ່າຊ່າງເຮືອນນ້ອງອູນ້ອງອີກ່ອນ ແລ້ວກະຊິມາຖາມໄຖ່ເລື່ອງລູກນ້ອຍລາວ ຄືວ່າລາວໄດ້ລູກແລ້ວວ່າຊັ້ນ ເອົາລູກເຂົາເຈົ້າມາລ້ຽງຫັ້ນແຫຼະ ມາແລ້ວວ່າຊັ້ນ ເອົາມາແລ້ວເນາະ ບໍ່ຮູ້ວ່າເປັນແນວໃດ. ໄປ ລົງໄປເບິ່ງກ່ອນ. ແຕ່ວ່າຄ່າຊ່າງຫັ້ນ ເບົາລີໂອນໃຫ້ລາວແລ້ວ 2 ລ້ານກີບ ລາວຂໍເບີກກ່ອນ ຕອນນັ້ນເບົາລີຍັງຢູ່ເຊໂປນ ພໍ່ຊ່າງລາວຂໍເບີກກ່ອນ ເບົາລີກໍເລີຍໂອນໃຫ້ ຈ່າຍໄປກ່ອນແລ້ວ 2 ລ້ານ ເພາະວ່າລາວຢາກໄປເອົາລູກວ່າຊັ້ນ ຢາກໄປຜູກແຂນລູກ ກໍເລີຍວ່າໂອນໃຫ້ແລ້ວ 2 ລ້ານກີບເນາະ. ດຽວໄປລົງໄປຄຸຍກັນຢູ່ລຸ່ມພີ່ນ້ອງ ດຽວຈັ່ງວ່າກັນ. ໄປ ຈັກມີໃຜຢູ່ແດ່. ໃສ ຢູ່ຄົບຢູ່ບໍ່? ສະບາຍດີ ໃຜຢູ່ແດ່? ໂອ້ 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 ຢູ່ກັບໃຜ? ໃສ ໃສ ພໍ່ຊ່າງຢູ່ໃສເລີ? ຢູ່ໃນເຕັນພຸ້ນ. ພຸ້ນ ໄຟແວບໆໆຢູ່. ໃສລູກເດ້? ໃສລູກເຈົ້າເດ້? ຢູ່ເຮືອນພຸ້ນບໍ່? ໂອ້ ຈັກລາວໂທຫາໃຜ ກຳລັງໂທຢູ່. ເປັນແນວໃດ? ສະບາຍດີພໍ່ຊ່າງ. ເຈົ້າ ສະບາຍດີ. ໄປກ້ານຫຍັງຫັ້ນນະ? ໂອ້ ເອົາດອກໄຜ່ນີ້ແຫຼະ ມາໄຕ້ບໍ່ເຫັນຮຸ່ງ. ໄດ້ມາແຕ່ງານບໍ່ແມ່ນປານໃດ ແລ້ວກໍຊິໄດ້ກໍ່ໄດ້ຫຍັງເຮັດ. ເພາະວ່າຍາດແຍ່ງນຳ ກະຊັ້ນມີບ່ອນຢູ່. ເອີ ພໍດີແລ້ວໄຕ້ແດ່ຊະ ມືດນີ້. ລູກກໍໄດ້ແລ້ວ ເຮັດແນວໃດ? ໄດ້ແລ້ວ. ໂອ້ ແມ່ຊ່າງກໍບໍ່ໄດ້ສະບາຍດີບໍ່? ສະບາຍແລ້ວ ສະບາຍແລ້ວ ສະບາຍແລ້ວ. ໄດ້ລູກໄດ້ຢ້ານວ່າລາວປາກ. ໂອ້ ໄຫ້ຮ້ອງໄດ້ເບົາລີເອີຍ. ບໍ່ ນີ້ເຂົ້າຫ້ອງນ້ຳໄປນອນສາມມື້ ບໍ່ກິນເຂົ້າອີກ. ໂອ້ ຂ້ອຍວ່າໂພດ. ໃຜໄຫ້ພິລຶກພິລືແທ້? ໂອ້ຍ ແມ່ສຸກ. ໂອ້ຍ ວ່າບຸນຄຸນ. ຍ້ອນຊຸມເຮົາໄປແຫ່ພະນຳເຂົາບໍ່ໄດ້ນີ້ ແນວໃດ? ເອີ ຕໍ່ໄຟກ່ອນ ແລ້ວຈັ່ງມາຄຸຍກັນ. ໂດຍ ໂດຍ ໂດຍ. ເມືອແລ້ວບໍ່ລູກຊາຍນະ? ເມືອຢູ່ເຮືອນໃຜພໍ່ ສາຍຟ້າມານຳອີກ. ໂອ້ຍ ເມືອຢູ່ນຳໃຜພໍ່ພຸ້ນແຫຼະ ຢ້ານອັນນັ້ນ ຢ້ານເພິ່ນນອນ ບໍ່ມີບ່ອນນອນ ແລ້ວກໍອີ່ພໍ່ຢ້ານຝົນຕົກຟ້າລົງ. ແຮງເນາະ. ເອົາຂຶ້ນເທິງພຸ້ນກໍໄດ້ ພໍ່ຊ່າງ. ຈັກໜ້ອຍ ເຂົາຈັກໜ້ອຍຂຶ້ນນັ່ງຢູ່ເທິງພຸ້ນນະ. ໄດ້ລະ ເບົາລີກໍລືມໂຄມມື້ນີ້ ບໍ່ມີໂຄມເດ້ ບໍ່ຄ່ອຍມີໂຄມ ບໍ່ຄ່ອຍມີໂຄມອະ ລືມເອົາໂຄມມາ. ໂອ້ຍ ນີ້ກໍໄດ້ ບໍ່ໂຄມເບົາລີຫັ້ນແຫຼະນີ້ ພໍໄດ້ເຍືອງ ບໍ່ຮ້ອນເນຍ. ເອີ ໂຄມມາຫັ້ນບໍ່? ໂດຍ ຍັງເຫຼືອຫົວດຽວນີ້ແຫຼະ ທົນແດ່. ໂອເຄ ໂດຍ ເບິ່ງ ຂໍຂຶ້ນແດ່. ໂອ້ ບໍ່ມີຄັນໄດເນາະ. ແມ່ນ ຍັງບໍ່ເຮັດ. ປຶບ ຍາດແຍ່ງເຮັດຄັນໄດ ແລ້ວກໍໄດ້ຫ້ອງນີ້ໃຫ້ລູກ. ຈັກຊິທັນຫຼືບໍ່ ຫຼືແນວໃດ ວ່າຈະເດືອນນີ້ນະ. ມັນເຮັດໃດ ຝົນຕົກຟ້າລົງມາກໍບໍ່ມີບ່ອນຢູ່ບ່ອນເຊົາ. ແມ່ນແລ້ວ ມີແຮງແລ້ວ ໃສ່ຫາຕັ້ງມາໃຫ້ເພິ່ນນັ່ງເລີຍເວີຍ. ໄດ້ແລ້ວ ໂອ້ຍ ເຮັດໃສ່ກໍໄດ້ນະ ມີແຕ່ເອົາ ໂອ້ ມຸດບໍ່ນີ້? ເອີ ຈະມີມຸດ. ໂອ້ ບໍ່ ພໍ່ຊ່າງເອົາໄວ້ແຖວນີ້ກໍໄດ້ ມາໂຄດໃຫ້ນີ້. ບໍ່ໄດ້ຊື້ດອກ ຕົວຫຸ່ງ ຖາມຄືວ່າ 70-80 ຄິດວ່າຊິຫຸ່ງ ມາເບິ່ງ ບໍ່ແພ້ຕົວປຸ້ມຫັ້ນໃດ. ໂອເຄ ໂອເຄ. ຕາກໄວ້ມື້ຝົນຕົກພຸ້ນແຫຼະ ມັນປຽກ ບໍ່ໄດ້ນັ້ນນະ. ບໍ່ໄດ້ເລີຍ ຍາມນີ້ຍາມຝົນ ຍາມຍຸງ. ໄດ້ແລ້ວ ໄດ້ແລ້ວ. ເຈົ້ານັ່ງຫັ້ນກໍໄດ້ນະ ນັ່ງອິນບັອກນະ. ໄດ້ແລ້ວ ນັ່ງກັນຄຸຍກັນຈັກໜ່ອຍ. ເອີ ລູກຢູ່ເຮືອນຕິ? ໂອ້ ແມ່ເຖົ້າ ພໍ່ເຖົ້າພຸ້ນແຫຼະ ຍັງເອົາ ຢ້ານເພິ່ນເອົາບໍ່ເປັນ ແລ້ວກໍຊິເມືອຫາລູກຫັ້ນແຫຼະ ຈອກເມືອທາງເມືອພຸ້ນແຫຼ້ວ. ເອີ ເມືອບ່ອນຂ້າງສຸກສາລາຫັ້ນແຫຼະ ຄົນລະຟາກທາງ. ບໍ່ມີໃຜນອນນີ້ບໍ່? ບໍ່ ກໍພໍ່ຊ່າງແຫຼະນອນ ເພິ່ນກໍມານອນເຝົ້າລູກເພິ່ນ. ໂອ້ ນັ້ນແຫຼະ ເພິ່ນກໍອາດຈະຍານໆມາແດ່ ແລ້ວກໍພໍ່ເຖົ້າກັບແມ່ເຖົ້າຢູ່ ຍານໆ. ຍານແຫຼະ ໄດ້ຫ່າງລູກແດ່ໜ້ອຍໜຶ່ງ ເພາະວ່າພໍ່ແມ່ເພິ່ນກໍແພງເດ້ ນອນຢູ່ໃນຂ້າງຫຼານຫັ້ນແຫຼະ. ເອີ ເຈົ້າ ສະບາຍດີ ໂດຍ. ເປັນຈັ່ງໃດ ພາວາສະໜາ ເອີ ສົ່ງບໍ່ລີເອີຍ ກໍໄດ້ເບິ່ງຢູ່ ອັນນີ້ໄມ່ໄດ້ເບິ່ງຄລິບຢູ່. ໂດຍ. ອ້າວ ໄປເອົາແລ້ວບໍ່ວະ ໂຍ ບໍ່ໄດ້ນຶກບໍ່ໄດ້ຝັນແຫຼະ ເຮັດແນວໃດ. ໂດຍ ເດ້ໆ ເອົາຕັ້ງຕົວນັ້ນມາໃຫ້ເພິ່ນ ອັນນັ້ນ ໄດ້ແລ້ວນະ. ໂອ້ຍ ຕົວນັ້ນກໍບໍ່ເປັນຫຍັງ ມັນກະຊິອັນນັ້ນ ເອີ ຈັກໜ່ອຍກະຊິຕາມໄປ ພໍດີເຈົ້າເມືອແລ້ວກໍມາສົ່ງເຈົ້າເລີຍ. ເອີ ຜູ້ໃຫ້ເພິ່ນຢູ່ທາງນັ້ນ ເປັນຫຍັງ. ເອີຍ ສູງ ໄດ້ແລ້ວ ໄດ້ແລ້ວ ຂອບໃຈ ຂອບໃຈ. ເອີ ໄປໄດ້ຮອດເຮືອນນ້ອງອູນ້ອງອີບໍ່ມື້ນີ້? ບໍ່ຮອດ ໂດຍ ໄປຮອດແຕ່ນ້ອງນ້ອຍຫັ້ນ. ໂດຍ. ເປັນຈັ່ງໃດ ອັນນັ້ນນະ ບ້ານນ້ອງນ້ອຍ ຫຼັງຄາ ເຂົາວ່າພໍດີເໝາະກັນເນາະ ກະວ່າງາມສ່ຳນັ້ນແຫຼະ ຫຼັງຄາມັນກະສົມລາຄາ 6 ຄູນ 7 ຫັ້ນແຫຼະ 6 ຄູນ 7. ມັນ ຫຼັງຄາກະຊິຄ້າງຢູ່ຄືນ້ອງອູນ້ອງອີຫັ້ນແຫຼະ ເບິ່ງຊົງແລ້ວກໍໄດ້. ຊິເປັນຈັ່ງໃດເດ້ ເບິ່ງຊົງໆຫັ້ນ. ເອີ ແປ້ນມາໃສ່ ໄດ້ແລ້ວ ໄດ້ແລ້ວ. ນີ້ແຫຼະ ມາເຮືອນພໍ່ຊ່າງກໍດີ ມີແຕ່ໄປຫາເຮັດໃຫ້ໝູ່ ບໍ່ເຮັດກໍບໍ່ມີເງິນ ເຮັດແນວໃດ ແບ່ງບິໄປ ຍາດແຍ່ງ ໃຄແນ່ ບັດນີ້ມາກໍຝົນຕົກ ພໍໄດ້ ບໍ່ລົມກໍພໍບໍ່ປຽກ ຄັນມັນລົມກໍປຽກບໍ່ໄດ້ ບໍ່ດີ ຊອດໄປເລີຍໄດ໋. ລົມທາງນັ້ນກໍຊອດພຸ້ນ ເອົາທາງຊອດພີ້ ປູນຊື້ໄວ້ກໍຢາກແຂງນຳແລ້ວ ໜ້າຈະຍາດກໍ່ໄປນຳ ແລ້ວກໍເອົາມາຕື່ມອີກ. ຢ່າ ນັ່ງລົງ ໄປພຸ້ນ ສຸກ ເອົາໄປນັ້ນນີ້ ເອົາໄປນີ້ ເອົາໄປພຸ້ນ ຮູ້ຈັກເທົ່າໃດເພິ່ນ ໄປ ໄປ ໄປ. ໄປດູ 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 ນັ່ງລົງ ນັ່ງລົງ. ໂອ້ຍ ຊາຍແລ້ວນີ້ເນາະ. ເອີ ຄົນແຫຼະ ເພິ່ນນອນເຝົ້າ ຄັນຮ້າຍແລ້ວບໍ່ໄດ້ກິນເຂົ້າແລ້ວກະ. ນອນ ບໍ່ໄດ້ ນອນ ນອນເລີຍ. ລູກຊາຍຫຼືລູກສາວ ເຮົາບໍ່ໄດ້ເບິ່ງຄັກເຮົາກະ. ລູກຊາຍ ໄດ້ຜູ້ຊາຍເນາະ. ແມ່ນ ຫາກະ 11 12 ມື້ນີ້. ໂອ້ ເຈົ້ານີ້ກະພໍແລ້ວແຫຼະຊະ ເບິ່ງດູ. ນັ່ງລົງ ນັ່ງລົງ ນັ່ງລົງ. ຕະກູ ຕະກູ ຕະກູ. ນັ່ງລົງດູ. ມາ ມາ ລົງມາ. ໄດ້ລູກຊາຍເນາະ. ແມ່ນ ໂອ້ຍ ເຮັດໃຫ້ພໍ່ເຖົ້າກັບແມ່ເຖົ້າກໍແພງ. ຢ້ານຝົນຕົກ ຢ້ານມັນລົມມັນຫຍັງ ແລ້ວບໍ່ຢາກໃຫ້ມາຢູ່ພີ້. ເອົາເມືອພຸ້ນ. ມື້ນີ້ກະວັນສິນແດ່ ເພິ່ນແຮງບໍ່ໃຫ້ໄປທາງໃດແລ້ວ. ສ່ຳກັບລູກຄິງໆ ແລະກໍວ່າວາສະໜາເພິ່ນ ແພງພິລຶກເນາະ. ໂອ້ຍ ບໍ່ຊ່າງວ່າຊິຈັບຊິບາຍກະບໍ່ແພ້ເພິ່ນ. ຈົນວ່າພໍ່ເຖົ້າອຸ້ມ ຈົນວ່າແມ່ເຖົ້າອຸ້ມແລ້ວ ຂ້ອຍວ່າ ກໍດີແຫຼະ ເພິ່ນເບິ່ງແຍງຊ່ວຍ. ຢ້ານລູກສາວເອົາບໍ່ເປັນ ອັນນັ້ນ ມາພີ້ມານັ່ງນຳນີ້ກໍໄດ້ ລົມເພິ່ນ. ເປັນແນວໃດເດ້ລູກເຕົ້າ ດີໃຈບໍ່ ຫຼືແນວໃດ? ຢ່າມັນຈະຕ້ອງມັນ ຕາມັນໄປທຳມະຊາດໂລດ. ມັນກໍຢູ່ສວນເພິ່ນ ເພິ່ນກໍໄປແຕ່ເພິ່ນ ເຮົາກໍໄປແຕ່ເຮົາ. ແນວໃດ ກິນເປີຍໆ ບໍ່ມີໂອກາດໄດ້ມາ ເຮົາກໍໄດ້ ໂອ້ຍ ບໍ່ຕິແຫຼະ ໄປເໜືອຫຼາຍມື້ແດ່ ຮອບນີ້ກະ ເຫັນບ່າວໄລເຂົາ ບ່າວແກ້ວ ຂຶ້ນໄປແຊວໆໄດ໋. ນີ້ແຫຼະ ກໍຮຽບຮ້ອຍແລ້ວເນາະ ລູກເຕົ້າກໍໄດ້. ແມ່ນ ຮຽບຮ້ອຍແລ້ວ. ເພິ່ນນີ້ກັນເນາະ. ນີ້ສາຍເຂົ້າແລ້ວ ຮັບສາຍກ່ອນກໍໄດ້ ຮັບສາຍກ່ອນ. ເດ້ ແຄມທີ່ວ່າໄກ ຫ່າງໄກສອກຫຼີກ ກະຊົງໆຢູ່ແຖວຂ້າງໂຮງຮຽນນີ້ແຫຼະ ມັນອຶດແລ້ວ. ມັນຫຍັງເດ້ ມື້ນັ້ນຊິໂທຫາເພິ່ນໃໝ່. ໃຫ້ເຂົາສ່ອງສຽງເອົາໄດ້. ຈັ່ງວ່ານີ້. ມີວຽກບໍ່? ໂອ້ ສົງໄສມີກະຢ່າ ໃຜມາ ຢ້ານໃຜຂຶ້ນເຮືອນວັນທີ 6 ຈະວ່າຈັ່ງໃດແຫຼະ ເບິ່ງກ່ອນ ມື້ນັ້ນຍັງເຊັກໃໝ່. ແມວຮູ້ ຍ່າເວົ້າອັນ ເຈົ້າຍັງຮູ້ຮອດຍ່າເວົ້າ ເຈົ້າລົມກັບຍ່າບໍ່? ໂອ້. ເອົາ ກະແນວນັ້ນລະ ເຮົາເບິ່ງກັນເດີ. ໂດຍ. ແວະ ຊິວ່າຊິແວະເອົາເງິນມາໃຫ້ພໍ່ຊ່າງ. ໂດຍ. ເງິນຄ່າ ໂດຍ. ຄ່າຂຶ້ນໂຄງເຮືອນນ້ອງອູນ້ອງອີຫັ້ນແຫຼະ. ໂດຍ. ເພາະວ່າມື້ກ່ອນຫັ້ນໂອນໃຫ້ແລ້ວ 2 ລ້ານ. ແມ່ນ ໂອນໃຫ້ລາວແລ້ວ. ໂດຍ. ເຮືອນນ້ອງນ້ອຍຫັ້ນພໍ່ເອົານຳກ່ອນ 8,000 ແມ່ນບໍ່? ໂດຍ. ແລ້ວກໍຊິໃຫ້ສ່ຳກັນຫັ້ນແຫຼະຊັ້ນນະ. ໂດຍ. ມີແຕ່ຊິໃຫ້ສ່ຳ 8,000 ກ່ອນ. ໂດຍ. ເບົາລີໃຫ້ 2 ລ້ານ 8,000 ຈັກລ້ານເດ້ບາດນີ້? ເອົາບວກລົບຄູນຫານເບິ່ງ ກໍລົບ 2 ລ້ານອອກ ເຫຼືອເທົ່າໃດ? 2 ລ້ານນັ້ນ 2 ລ້ານ 3,000 ກໍຍັງ 5,000 ເນາະ. ແມ່ນ. ຍັງ 5,000. ເຈົ້າກໍມາໄລ່ໂຕ 8,000 ກ່ອນ ໄລ່ເບິ່ງມັນເປັນເງິນເທົ່າໃດ ແລ້ວກໍລົບອອກ 2 ລ້ານ ເຫຼືອເທົ່າໃດກໍເປັນຂອງພໍ່ຊ່າງ ໄປປັນກັບລູກນ້ອງ ໄປປັນກັບເຈົ້າຂອງຜູ້ໄປນຳຫັ້ນລະ ເພາະເຮົາກໍຢາກໄດ້ໃຫ້ເພິ່ນຊ່ວຍໄວ້ແດ່. ໂອ້ ບໍ່ມີແນວອັນນ່າຄືບໜ້າເລີຍບໍ່ ເບົາລີ? ເພື່ອນ ມັນກະ ນ້ອງອູນ້ອງອີບໍ່? ແມ່ນ. ເຮົາໄລ່ເບິ່ງໂຕນີ້ກ່ອນ ນີ້ຈ່າຍໂຕນີ້ໃຫ້ເຈົ້າກ່ອນຫັ້ນນະ. ໂດຍ. ແລ້ວກໍຊິມາໄລ່ກັນເບິ່ງວ່າຊິພໍບໍ່. ແມ່ນ. ເພາະວ່າພໍ່ຊ່າງລາວເອົານຳ 15,000 ຄັນຈ່າຍ 8,000 ກໍຍັງ ມັນຍັງເຫຼືອຢູ່ 7,000 ເນາະ. ແມ່ນ. ຄ່າຊ່າງ ໄປຢ້ານມັນບໍ່ພໍສັງກະສີຫັ້ນນະ. ແຕ່ຄ່າຊ່າງນະຊິພໍ. ໂດຍ. ຕາມເຮົາໄລ່ກັບບໍ່ຕູນນະ ມີນຳເຮົາກັບບໍ່ຕູນ ຄ່າຊ່າງດຽວນີ້ຫັ້ນ. ໂດຍ. ຄ່າຊ່າງນະພໍຢູ່ ຄ່າມືເຈົ້າຫັ້ນນະ ຄ່າແຮງເຈົ້ານະ. ໂດຍ. ພໍ ແຕ່ບໍ່ພໍສັງກະສີ ຫຼາຍຢ່າງ. ປົກກະຕິແຫຼະ ມັນບໍ່ໄດ້ງ່າຍເດ້ ເຄື່ອງຂອງມືຂ້ອຍ ໂອ້ ຈົນ ແມ່ນ ຈົນເຈັບເສັ້ນ ວົງກົບ ເຫຼັກ ປູນ. ກໍບໍ່ໄດ້ເວົ້າເລື່ອງຈ້າງຄ່າຊ່າງໄດ້ ເຮັດເອງນະຫັ້ນ. ຍາດເອງ ມື້ເຊົ້າລຸກແຕ່ເຊົ້າ ຍາດແຍ່ງ ຮອດໂມງແລ້ວໄປເຮັດງານ ແບ່ງປານນັ້ນແລ້ວຈັ່ງຊິໄດ້ຢູ່ເຮືອນ. 683,000 ປະມານນີ້ ເປັນ 5,464,000. ລົບ ສອງ 200 ເຫຼືອ 3 ລ້ານ ເຫຼືອ 3,464,000. ໂດຍ. ເປັນເງິນກີບ. ໂດຍ. ດຽວຊິ ຈັກໜ່ອຍຊິໄປເອົາມາໃຫ້ຢູ່ໃນລົດ. 8,000 ເດ້. ເຣດກໍປະມານນີ້ແຫຼະ 680 ໜ້ອຍໆ 83. ອັນ ເວົ້າໄດ້ຢູ່ບໍ່ ອັນນ່າ ໂຕເຈົ້າຜູກແຂນ ຜູກອັນນັ້ນ ລູກ ຜູກແຂນເຂົາເຈົ້າມາເທົ່າໃດ? ໂອ້ ກະໄດ້ຢູ່ ເພິ່ນອັນນັ້ນ ກໍຍັງບໍ່ໄດ້ເບິ່ງຄລິບ ແບບວ່າຕະກີ້ຫັ້ນ ຊຸມເຮົາເວົ້າກັນຫັ້ນ ແຕ່ເຮັດບົດບັນທຶກລາຍເຊັນກັນກະແມ່ນຢູ່ດອກ ພໍ່ຊ່າງກະຈະຂໍມາລ້ຽງ ເພິ່ນກະຕົກລົງປົງໃຈກະວ່າ 4-5 ລ້ານ. ບາດນີ້ຫຼັງຈາກນັ້ນເລີຍກະ ພໍ່ຊ່າງວ່າມື້ໄດ້ອອກມາ ເມຍກະຮູ້ຈັກ ແລ້ວກະພາກັນໄປເອົາເຂົ້າເອົານ້ຳໄປ ແລະວ່າຕົກລົງປົງໃຈວ່າຊິຮັບຜູກລູກຫັ້ນ 10,000 ແລ້ວກະຍັງບໍ່ທັນໄດ້ໄປລົມກັບນາຍບ້ານ ແລ້ວກະ ໂດຍ ລູກເມຍເພິ່ນນັ້ນ ເພິ່ນຜູ້ເຈົ້າຂອງຜູ້ເອົາລູກມາວ່າໄດ້ແລ້ວ ລາວວ່າໄດ້ ໄປລົມກັບນາຍບ້ານເດີ. ຫຼັງຈາກນັ້ນແຫຼະ ນາຍບ້ານແຫຼະເລີຍຂໍຄວາມຊ່ວຍເຫຼືອ ຢາກໃຫ້ມັດໃຫ້ມັນໄດ້ ຂໍເປັນຈັ່ງໃດກໍໃຫ້ພໍ່ຊ່າງນີ້ ເພາະວ່າເພິ່ງໄດ້ກໍຢາກໃຫ້ໄດ້ 20,000 ແລ້ວພໍ່ຊ່າງລະຍອມ ບໍ່ມີເງິນມັດຫັ້ນນາ ກໍເລີຍວ່າຟັງໄປ ແລ້ວກໍເມຍກັບໂຢເວົ້າຂໍໂທດນຳ ໂວຍວາຍຂຶ້ນ ບໍ່ໄດ້ລູກຫັ້ນນາ ເພິ່ນຢາກ ຄວາມໝາຍຢາກໃຫ້ມັດແຂນ 20,000 ແລ້ວກະ ເລີຍວ່າເປັນຈັ່ງໃດວະ ພາກັນລົມກັນ ກໍເລີຍເຂົາບ່າວແກ້ວວ່າຫຍັງ ກະທ່ຽວໄປຖ່າຍ ພໍ່ຊ່າງກະທ່ຽວໄປຖ່າຍ ເຂົາບ່າວບີ້ກະໄປຖ່າຍໄປຈອບ ແຕ່ວ່າບໍ່ໄດ້ກະຢ່າ ເຮົາກະມີນ້ຳຈິດນ້ຳໃຈ ມີເອົານົມ ເອົານີ້ແຫຼະ ເຄື່ອງຢູ່ຂອງກິນ ຊ່ຳເຮົາມີຫັ້ນແຫຼະ ເປັນຊີ້ນເລັກໆນ້ອຍໆ ໄປໃຫ້ເພິ່ນຢູ່ນຳກຳໃນຄຳຫັ້ນແຫຼະ. ແມ່ກໍໄປ ຫຼັງຈາກນັ້ນກໍໄປຈອບເພິ່ນວ່າເພິ່ນອອກຟືນອອກໄຟ ແລ້ວກໍມີແຕ່ໄປຖ່າຍທຳມະດາ ໄດ້ມື້ໜຶ່ງສອງມື້ ຜູ້ນີ້ກໍໂວຍວາຍແລ້ວບໍ່ໄດ້ລູກ ແລ້ວກໍເລີຍໄດ້ມາລົມກັນ ບັດນັ້ນມາ ບັດວ່າມີຜູ້ໃຫຍ່ເພິ່ນຊື່ກັບແມ່ຈອຍ ເພິ່ນໄດ້ເປັນທີ່ວ່າສະພານບຸນມາມັດແຂນໃຫ້ ແລ້ວກໍເລີຍໃຫ້ຜູ້ນີ້ລ້ຽງຫັ້ນນາ. ກະສາທຸບຸນ ກະພໍ່ຊ່າງກະບໍ່ໄດ້ນຶກບໍ່ໄດ້ຝັນແລ້ວວ່າຊິໄດ້ມາລ້ຽງເປັນລູກບຸນທຳ ກະດີໃຈແຫຼະ ຄັນຊິເວົ້າ ເພິ່ນກະບໍ່ໄດ້ໄຫ້ບໍ່ໄດ້ຮ້ອງ. ໂດຍ ໂດຍ ກະສະບາຍ ເມືອກາຍເບິ່ງກະເມືອແວ່ກະບໍ່ໄດ້ ກະທຳມະດາ ເລັກໆນ້ອຍໆນະ ເວົ້າພື້ນໄຫ້ກະຫຼິ້ນຢູ່ພາສາເພິ່ນຫັ້ນລະ ຄັນວ່າບໍ່ໄດ້ນອນກະຫຼາຍຄືນແລ້ວ ສີ່ຄືນຫ້າຄືນແລ້ວເດ້ ມາຢູ່ນຳພໍ່ກະ ໂດຍ ພໍ່ກະດີໃຈແຫຼະ. 20,000 ຕິ? ແມ່ນ ຜູກແຂນ ເພິ່ນກະເງິນຈຳນວນນັ້ນກະໄປຊື້ ຂໍຊື້ດິນນຳເຂົາຢູ່ ດິນກະລາຄາກະ 50,000 ບໍ່ໄດ້ກວ້າງໃດ ທາງນີ້ມານີ້ກະປະມານ 8-9 ແມັດນີ້ແຫຼະ ບໍ່ຮອດ 10 ແມັດ ປະມານ 9 ແມັດນີ້ແຫຼະ ຕາມພໍ່ຊ່າງວ່າ. ແພງພິລຶກ. ທັງກວ້າງທັງຍາວກໍປະມານ 10 ປາຍ 16 17 ແມັດນີ້ແຫຼະ ຄັນແທກແມັດຈັບເຈືອກະ ແຕ່ວ່າເງິນຖອກ 20,000 ແລ້ວນັ້ນ ໂຕສາມນັ້ນ ເທົ່າໄດ້ເທົ່າມີຈັກປີໃດ ເຮົາກະ ເພິ່ນແບ່ງໃຫ້ຢູ່ ເຮົາໄດ້ຍິນເພິ່ນເວົ້າທາງນາຍບ້ານ ໄປເບິ່ງຂ້າງແນ່ດອກ ເປັນນາຍບ້ານຜູ້ຍິງ ຄັນຜູ້ມາລົມມາຫຍັງ ຕົກລົງປົງໃຈເຂົາເຈົ້າ ເຮົາກໍບໍ່ໄດ້ວ່າຮູ້ລາຍລະອຽດຂອງເພິ່ນ. ຫຼັງຈາກນັ້ນເພິ່ນຕົກລົງແລ້ວ ຊຸມເຮົາໄປມັດເອົາ ຕ້ອງເຂົ້າເບົາໄຫຼ ຊຸມເອື້ອຍນ້ອງນີ້ແຫຼະ ຜູກຄໍຕໍ່ແຂນ ເຮົາກໍເອົາມາລ້ຽງເປັນລູກບຸນທຳ ແລ້ວກໍເລີຍວ່າ ທ້າວຄູ່ມື້ນີ້ແຫຼະ. ເປັນແນວນັ້ນເນາະ. ໂດຍ. ເຂດລາວເອງກໍບໍ່ມີນະ ບໍ່ມີທີ່ດິນຢູ່. ບໍ່ມີຈັກຢ່າງ. ກໍເຂົ້າໃຈທາງນັ້ນນຳແດ່ ກໍບໍ່ມີ. ຊິວ່າແນວໃດ? ກໍຢູ່ພໍໄດ້ອາໄສ ເວົ້າຂໍໂທດນຳ ກໍຊິອາໄສວ່າມັດແຂນລູກຫັ້ນ ພໍໄດ້ບ່ອນເພິ່ງ ບ່ອນຢູ່ບ່ອນເຊົາຊື່ໆ. ເຮືອນເຂົາໃຫ້ມ້າງແຕ່ປີກາຍນີ້ພຸ້ນ ເພິ່ນເວົ້າ ນາຍບ້ານຜູ້ຍິງຫັ້ນຂໍຢູ່ ຄັນວ່າເພິ່ນບໍ່ຂໍຢູ່ ກໍຄືຊິບໍ່ມີບ່ອນຢູ່ບ່ອນໄປ ຈັກຊິໄປໃສ ຈັກຊິໄລ່ໄປທາງໃດ ລູກບ້ານຜູ້ເຈົ້າຫັ້ນນາ ເພິ່ນເວົ້າກໍເຫັນໃຈຢູ່. ທາງນາຍບ້ານເພິ່ນກໍເປັນໄດ້ ຈົນຂໍສະຕູຢູ່ນາດນຳຫັ້ນແຫຼະ ເພິ່ນກໍບໍ່ແມ່ນວ່າຄຳຂາຍດອກ ໃຫ້ມັດຂໍ້ຕໍ່ແຂນ ພໍໄດ້ໃຫ້ແມ່ເພິ່ນຢູ່ເຮືອນຢູ່ຊານ ພໍໄດ້ຢູ່ນຳບ້ານນຳເມືອງຫັ້ນແຫຼະ ຫາເຊົ້າກິນຄ່ຳຢູ່ຈັ່ງຊັ້ນລະ. ໂດຍ ໂດຍ. ພໍສ້າງໄປສອງສາມເທື່ອກໍອອກໄຟ ກໍໄປຫາແຍ່ໄຂ່ມົດແດງແຫຼະ ບໍ່ໄດ້ຢູ່ ອອກໄຟສາມຄືນ ກໍມີແຕ່ລູກເອົາຫັ້ນ ໂຕອັນນັ້ນຫັ້ນ ເອົາກໍກິນນົມທຳມະດາ ນົມອັນນີ້ແຫຼະ ຊື້ນຳຕະຫຼາດນີ້ແຫຼະ ຈັກບໍ່ຮູ້ຊື້ ເຂົາເບົານິວມາກະໃຫ້ກ່ອງໜຶ່ງ ກະຍັງບໍ່ທັນໄດ້ເບິດດອກ ກິນນັ້ນໄປແຫຼະ ໃຫ້ກິນນົມຫັ້ນແຫຼະ ເພິ່ນກະສະບາຍຢູ່ ລູກກະພາສາເດັກນ້ອຍຫັ້ນແຫຼະ. ກໍຮຽບຮ້ອຍແລ້ວເນາະ ແມ່ນ ຮຽບຮ້ອຍດ້ວຍດີ. ແມ່ນ. ແຕ່ຍັງເຫຼືອລ້ຽງຫັ້ນແຫຼະບາດນີ້. ແມ່ນ. ລ້ຽງເກືອໃຫ້ເພິ່ນໃຫຍ່ວ່າຊັ້ນຊະ. ແມ່ນ. ບໍ່ງ່າຍແຫຼະເພື່ອຊິໃຫຍ່. ແມ່ນ. ປາດ ກໍໄດ້ເດືອນສອງສາມເດືອນ ແມ່ວ່າ 3 ເດືອນແຫຼະ. ພໍເປັນຮູບຮ່າງເຮືອນແລ້ວ ແລ້ວກໍລົງຊິເອົາມາໃຫ້ຜູ້ນີ້ລ້ຽງຕໍ່ ເອົາມາຢູ່ພີ້ເນາະ. ແມ່ນໆ ລາງເທື່ອກະມັນກາງວຽກກາງເວັນ ມັນໄດ້ບ່ອນຢູ່ບ່ອນບັງ ແລ້ວກະຊິໃຫ້ມາແລ້ວນີ້ ຈັກຊິທັນຫຼືບໍ່ ເບິ່ງເດືອນ 6 ຄັນບໍ່ທັນເດືອນ 6 ກໍເດືອນ 12 ພຸ້ນແຫຼະບາດ. ບໍ່ໄດ້ຫ້ອງນີ້ ບໍ່ໄດ້ ກໍ່ຈັກຫ້ອງໜຶ່ງກ່ອນເນາະ. ແມ່ນ ແນວນັ້ນແຫຼະ. ຕາມວ່າມັນບໍ່ມີໄດ້ຈະເຮັດຫຼາຍກໍບໍ່ໄດ້ ເພາະວ່າເຮົາກໍງົບກໍແມ່ນຢູ່. ໂດຍ. ເງິນຄຸມື້ນີ້ ໂອ້ ລົດບັອກກໍ 5,000 ປາຍ ຄືເວົ້າຫັ້ນແຫຼະ ເຫຼັກຫຼັກ ໂດຍ ໄປສັງເຄື່ອງ ນີ້ເຮົາກໍໄດ້ວົງກົບທາງເຂົ້ານີ້ປ່ອງໜຶ່ງ ປ່ອງຢ້ຽມ ຈັກພໍກະຢ່າມັນ ຄ່ອຍຊື້ໄປເທື່ອລະປ່ອງສອງປ່ອງຫັ້ນແຫຼະ. ນີ້ກະໄດ້ເງິນລູກຫັ້ນແຫຼະ ເພິ່ນໃຫ້ກໍ່ຫ້ອງໃຫ້ຢູ່ຫັ້ນແຫຼະ ຈັ່ງໄດ້ມາມີແບ່ງຊື້ປູນ ຊື້ເຫຼັກ ຊື້ບລັອກນີ້ໄດ້ ມັນຫຼາຍຢ່າງ ຊື້ວົງກອບວົງກົບ ຍັງດີແຕ່ວ່າແຮ່ກັບຊາຍເຮົາຊື້ໄວ້ແລ້ວ ບໍ່ລີເອີຍ ກະໄຄແດ່ ຊິບໍ່ພໍກໍເຮັດໄປ. ມີ ແຮ່ມີຊາຍຫຍັງຄົບເບິດແລ້ວເນາະ. ໂດຍ ເຫຼືອແຕ່ ແມ່ນ ມີແຕ່ກໍ່ແລ້ວກໍເທພື້ນຫ້ອງນີ້ກ່ອນ ໃຫ້ມັນແລ້ວກ່ອນ. ແມ່ນ ພໍໄດ້ຢູ່ຄືສາຍຟ້າຕອນນັ້ນແຫຼະ. ແມ່ນ ນີ້ກໍ ເອົາລູກມານອນມາຫຍັງນີ້ກໍໄຄແນ່ ຢູ່ກັບທີ່. ຕື່ນມາເຮົາກໍໄດ້ເຮັດໄດ້ຫຍັງ ກໍອັນນີ້ເຮົາກໍເວົ້າຄວາມຈິງ ກໍພໍ່ແມ່ເພິ່ນກໍແພງຢູ່ ກໍເພິ່ນກໍລຳບາກໄປຫັ້ນໄປນີ້ ຈັກໜ້ອຍຍາມໄຮ່ໄຖນາອີກ ມັນກະຍາກເພິ່ນແດ່ ເພິ່ນກະກິນບໍ່ໄດ້ແຫຼະ ເຮັດແນວໃດ ຫຼານກັນກັບລູກຄິງໆນີ້ແຫຼະ ເພິ່ນໜັກ ແລະເບິ່ງຫັ້ນໄປທາງໃດກໍຍັງຄະນິງນຳຫຼານ ພໍ່ເຖົ້າແມ່ເຖົ້າບໍ່ໄດ້ໄປໄຮ່ໄປນາແລ້ວ ຄັນຫຼານມາກໍມາພີ້. ເຮົາກໍດີໃຈນຳເພິ່ນຢູ່. ໄດ້ຊື່ໄດ້ສຽງແລ້ວບໍ່? ແມ່ນ ເພິ່ນຊື່ຖ່າຍນັ້ນແຫຼະ ຊື່ນັ້ນແຫຼະ ລັກກີ້ ທ້າວລັກ ທ້າວລັກກີ້ ຊື່ ລັກກີ້. ຊື່ຫຼິ້ນນັ້ນ ຊື່ບອຍ. ໂອ້ ຊື່ຫຼິ້ນຊື່ບອຍ ຊື່ແທ້ຊື່ທ້າວລັກກີ້. ທ້າວບອຍ. ໂອ້ ງາມຢູ່ເດ້. ກໍທ່າຢູ່ ພີ່ນ້ອງເອີຍ ທ້າວບອຍ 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 ທ້າວລັກກີ້. ເອົາ ມີໂອກາດມື້ໜ້າຟ້າໃໝ່ພຸ້ນລະຊິໄດ້ແວະເບິ່ງ ມື້ນີ້ມັນກໍຄ່ຳນີ້. ແມ່ນ ມັນ ກໍຄ່ຳແລ້ວ ວ່າຊິແວະແຕ່ເວັນນີ້ແຫຼະ ແຕ່ວ່າມັນກໍເຫັນຄືວ່າພໍ່ຊ່າງກຳລັງໄປເອົາປູນ ບັດກໍເລີຍ ເອົ້າ ມື້ແລງຊິມາແວະເນາະ. ແມ່ນ ເອົາປູນມາກໍພໍດີ ກັບມາກໍລໍຖ້າ ພໍດີຢ້ານບໍ່ທັນອັນນັ້ນແດ່ ພໍດີເພິ່ນປິດ ມື້ອື່ນມັນເປັນວັນເສົາວັນທິດເດ້. ແລ້ວກະເພິ່ນກະບໍ່ໄດ້ຂາຍ ເຮົາພັດບໍ່ຢາກໄປຊື້ບ່ອນອື່ນ ຢູ່ນີ້ຄືວ່າລາຄາມັນກະພໍຟັງແດ່ຫັ້ນນາ. ເບິ່ງ 80 ປາຍພັນ 82 83 ແຕ່ເກົ່າມັນກະຕົກຢູ່ 70 ປາຍພັນສອບໜຶ່ງນາ. 10 ສອບມັນກະຕົກຢູ່ 8 9 ແສນ ມັນກະໄຄແດ່. ມາໄລ່ໃສ່ 20 ສອບມັນກໍຕົກຢູ່ ຢາກເຂົ້າລ້ານປາຍພຸ້ນລະ ຢາກເຂົ້າສອງພຸ້ນລະ ລ້ານ 7 ລ້ານ 8 ແລະ ອັນນີ້ເປັນ ບັດນີ້ນະ ຄັນວ່າງົບກໍ່ຫ້ອງດຽວນີ້ພໍຢູ່ຕິ ພໍ່ຊ່າງກະ? ໜ້າຈະພໍຢູ່ ໜ້າຈະໄດ້ຢູ່ເນາະ. ແມ່ນ ພໍໄດ້ຢູ່ກ່ອນ. ແມ່ນ ພໍໄດ້ຢູ່ ຊື້ວົງກົບໄດ້ນີ້ເນາະ ນີ້. ແມ່ນ ແມ່ນ ຕົກວົງກົບອັນນີ້ ກົບຕົວນີ້ສາມ ຕົວນີ້ສາມນີ້ພໍແລ້ວ ຕົວກັບວົງກົບທາງເຂົ້ານີ້ ກໍຕື່ນ ໃສ່ສາມບໍ່ ໃສ່ສອງງາມ. ມັນກໍໃສ່ສາມຫັ້ນແລ້ວ ວົງກົບນີ້ມັນກວ້າງເດ້ ມັນຕ້ອງເຜີຍແດ່ ຊື້ແລ້ວວົງກົບ ແລ້ວແຕ່ຜູ້ມັກເນາະ. ແມ່ນ ມັນກິ່ງດຽວ. ມັນຕ້ອງເປັນສາມງິ້ມຄືກັບເຮືອນເຂົາອີ່ພໍ່ຫັ້ນແຫຼະ ແຕ່ວ່າມັນຢູ່ບໍ່ຕິດກັນ. ເປັນວົງດຽວ. ແມ່ນ ວົງດຽວ ແຕ່ສາມປ່ອງນະ. ແມ່ນໆ ແຕ່ຈິງຄັນເຮົາຊື້ສາມປ່ອງມັນຈິໂພດ. ອັນນີ້ກໍສາມແລ້ວຫວາ? ໂດຍ ອັນນີ້ກໍສາມປ່ອງ. ໂດຍ ຕົວນັ້ນບໍ່ພາເວົ້າ ຕົວນັ້ນ ເອົາທາງນີ້ກ່ອນ ເອົາຫ້ອງນີ້ກ່ອນ. ໃຫ້ບ່ອນບັງຝົນບັງລົມລູກກ່ອນ. ມານີ້ນະ ສາຍຟ້າມານຳໃຜ ສາຍຟ້າບາດນີ້? ສາຍຟ້ານະມານຳບ່າວຫຍັງ? ອານົງ ອານົງເມືອງຊົນ ຢາກມາ ຢາກມາຈອບລູກ ຢາກມາຈອບນ້ອງ ແລ້ວກໍ ນັ້ນແຫຼະ. 54 15 16 17 18 19 20 24 25 26 27 8 9 ມາ ບ່າວເຂົາ ບ່າວນົງມາສົ່ງລະເມືອແລ້ວຕິ? ກໍມາສົ່ງມາຖ່າຍຄືກັນ ເພິ່ນກໍ ເວົ້າຫັ້ນແຫຼະ FC ໃໝ່ ເພິ່ນກໍບໍ່ທັນໄດ້ນັ້ນດອກ. ເພິ່ນມາສົ່ງແລ້ວເພິ່ນເມືອແລ້ວ. ໂດຍ ສະພາບຢູ່ພີ້ບາດນີ້ ບໍ່ເມືອ ເຮັດໃດກໍບໍ່ເມືອ ເພາະວ່າຊິເມືອສົ່ງກໍບໍ່ເມືອ ເພາະວ່າຊິຢູ່ນຳນ້ອງກ່ອນ. ອ້າວ ພຸ້ນແຫຼະ ຖ້າວ່າແກ້ວລົງມາພຸ້ນລະ ແກ້ວບໍ່ບີ້ລົງມາພຸ້ນລະ ຈັ່ງຊິຍົກເພິ່ນເມືອ ກະປະເຮືອນຫຼາຍກະຄືເວົ້າຫັ້ນແຫຼະ. ເຂົາກໍເປັນຫ່ວງ ເຮືອນຊານກະເພື່ອຊິໄດ້ ມາຢູ່ພີ້ກະບໍ່ໄດ້ໃຫ້ຕົກພາກລາກດິນດອກ ລູກກໍດີ. ພໍໄດ້ຢູ່ໄດ້ກິນຢູ່ດອກ. ກໍມັນ ຫາພ້ອມ ມັນຮັກບໍ່ຄັກ ລວນວ່າເມືອຢູ່ເຮືອນຕົວເອງ ພັດຢູ່ນຳອ້າຍ. ຊິເວົ້າແນວໃດ ຢ້ານວ່າມາພໍດີມາເປັນພາລະເຈົ້ານຳນີ້ຫັ້ນແຫຼະ ແຕ່ວ່າເຮົາກໍບໍ່ໄດ້ ເຮັດແນວໃດ. ເຮົາ ມັນບໍ່ແມ່ນວ່າຊິ ກໍຈຳເປັນແຫຼະ ລູກຢາກຢູ່ກໍຢ່າມັນ ຄັນຢ້ານນີ້ແຫຼະ ທັງ FC ຢູ່ເຮືອນຢູ່ຊານເພິ່ນ ບັດມີນ້ອງໝູນ້ອງແມວ ຈັ່ງໃດ. ເບິ່ງ ຄັນອ້າຍກຸ້ມເຮືອນກໍບໍ່ວ່າດອກ ກຸ້ມບໍ່ຫຸ້ມເຮືອນ ສາວຜູ້ໃຫຍ່ມາ ຈັກເພິ່ນຊິໄດ້ດຳເນີນການງານແນວໃດ ເຮັດວຽກເຮັດງານກໍຢ້ານບໍ່ຄືເກົ່າ. ຂ້ອຍ ຄັນເອົາສາຍຟ້າມາກັບບຸນທະວີນີ້ ກໍວ່າສາຍຟ້າມາແລ້ວໄຄແດ່ ຕົວນັ້ນແຮງໜັກ. ດຽວນີ້ນັ້ນ ຄືວ່າຫັ້ນແຫຼະ ເຮັດງານປົກກະຕິໄຄແດ່ ມາພັດບໍ່ງານບໍ່ປົກກະຕິນີ້ ນຳເພິ່ນ ໃຈແຫຼະ ອີກຈັກປີນີ້ປີໜ້າ ຈັກແລ້ວ ຮູ້ຈັກຢາກໄດ້ແຫຼະ ອັນນີ້ຍັງຮູ້ວ່າຍັງບໍ່ຈັກຄວາມຢາກໄດ້. ຂີ້ຄ້ານວ່າແຫຼະ ບໍ່ລີ ຄືພໍ່ຊ່າງເຫັນຫັ້ນແຫຼະ. ແມ່ນ. ຊິເວົ້ານຳແບບໃດ? ໂອ້ ແທນທີ່ປັ້ນເດ້ ຄືເວົ້າລູກບອກກັບລູກສອນນີ້ ມັນຍາກ. ຄັນສອນນີ້ ສອນແລ້ວໄດ້ແລ້ວໂລດ. ຄັນບອກນີ້ ຕື່ນມາເລີຍບອກ ຄ່ຳມາເລີຍບອກ ມັນກໍຂີ້ຄ້ານແນວບອກ ບໍ່ຈັກແນວເວົ້າ. ສອນນີ້ສອນໃຫ້ເປັນແລ້ວ ມັນບໍ່ໄດ້ບອກໄດ້ ບາດນີ້ມັນເຮັດເອງ. ຕື່ນມາຮູ້ຈັກລ້າງຖ້ວຍລ້າງບ່ວງ ເກືອເປັດເກືອໄກ່ ມັນນັກຖາມເອງແລ້ວດອກ ເຮັດຫຍັງ ມື້ນີ້ເຮັດຫຍັງ ເພາະນັ້ນນັ້ນນີ້ ເຮົາກະສະບາຍໃຈແດ່. ມື້ໃດກໍຖ້າແຕ່ບອກກັນຢູ່ ເວົ້າ ຖ້າແຕ່ຊວນ ຊ່າງຊິວ່າ. ອ່ະ ຢ່າລະ ແນວໃດກໍຈັ່ງວ່າກັນ. ອັນນີ້ເງິນ ແມ່ນ ອ່ະ ໂດຍ ຂໍນັບເບິ່ງກ່ອນ. ໂດຍ. ເງິນ 3 ລ້ານເດີ. ໂດຍ. 3 ລ້ານ ເຮົາຊິເອົາປາຍມັນໃຫ້. ໂດຍ. ຈະນັບເບິ່ງກ່ອນນີ້ຮະ. ເງິນຄ່າຂຶ້ນໂຄງເຮືອນນ້ອງອູນ້ອງອີ ຂຶ້ນໂຄງໄມ້ພີ່ນ້ອງເອີຍ ຈ່າຍພໍ່ຊ່າງລາວກ່ອນ 8,000 ບາດ ຊັ້ນຊະ. ແຕ່ວ່າບໍລິຈ່າຍໄປກ່ອນແລ້ວ 2 ລ້ານແລ້ວ. ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 3 ລ້ານເນາະ. ໂດຍ. 3,464,000 464,000 ແລ້ວໃຫ້ 500,000 ອ່ະ ໂດຍ ເກີນໄປ ໂດຍ ໂດຍ ພໍ່ຊ່າງນັບເບິ່ງ 500,000. ໄດ້ລະ ໜຶ່ງ ສອງ ສາມ ສີ່ ຕ້ອງໄປຈ່າຍໃຫ້ເຂົາຊຸມນັ້ນອີກໄດ້ຫັ້ນເນາະ. ໂດຍ. ພໍນ້ອງກິກນ້ອງກັກອີກໄດ້. ໜຶ່ງ ເຮັດນຳກັນ ສອງ ສາມ ສີ່ ຫ້າ ໂດຍ ເພາະວ່າ 500,000 ເງິນຄ່າແຮງງານໂຕນັ້ນຫັ້ນ ໂຕເຈົ້າຝາກມາໃຫ້ ພໍດີຫານກັນຜູ້ລະ 600,000 ປາຍ. ໂດຍ. ໂຕນັ້ນ ໂດຍ ໂຕນັ້ນ ແຕ່ວ່າຄັນວ່າໂຕທີ່ວ່າພໍ່ນ້ອງກິກນັ້ນ ມຸງຫຼັງຄອກຫຼັງຄາຊ່ອຍ ມັນແລ້ວເບິດມິດຊິດ ແລ້ວຖືວ່າ ແຕ່ກະເວົ້າວ່າ 2,000 ບາງເທື່ອເພິ່ນເຮັດນຳອີກ ກະຊິຕື່ມໃຫ້ 2,000 ປາຍ. ປາຍໆ ແຫຼະ ເພາະວ່າມັນງານເຮົາກະບໍ່ປົກກະຕິ ມັນບໍ່ໄດ້ສົມບູນ ກະເບິ່ງກັນໄປຫັ້ນແຫຼະ ພໍຕື່ມໄດ້ເຮົາກໍຕື່ມໃຫ້ເພິ່ນ. ໂດຍ ສຸດແລ້ວແຕ່ຊຸມເຈົ້າເວົ້າກັນນະ. ແມ່ນໆ ໂດຍ ແລ້ວແຕ່ ແຕ່ວ່າເພິ່ນກໍບໍ່ໄດ້ຂໍດອກ ເຮົາກໍມີນ້ຳໃຈ ແຕ່ວ່າ ໂດຍ ເຮົາວ່າ ໂດຍ ຊ່ອຍ ໂດຍ ລາວວ່າໃຫ້ເທົ່າໃດກໍເອົາ ເພິ່ນວ່າ ກໍໄດ້ເຮັດພໍໄດ້ຊື້ເຂົ້າ ພໍ່ຊ່າງກະຊຸດກ່ອນກໍແບ່ງພໍກັນ ຊຸດນີ້ກະຊິຕື່ມໃຫ້ເພິ່ນຢູ່ ຂອງມັນງານຄືເວົ້າຫັ້ນແຫຼະ ມັນບໍ່ໄດ້ເຮັດຄູ່ມື້ ດຽວນີ້ເຮົາກໍໄດ້ໂຈະຫຼາຍມື້ເລີຍ ຖ້າເຮົາໄດ້ເຮັດເຮົາກໍເສັງເງິນຕໍ່ ຄັນແລ້ວເພິ່ນໃຫ້ສ່ຳໃດກໍສ່ຳເຮົາເວົ້າກັນຫັ້ນລະ ກະສະບາຍ. ບັດນີ້ລະ ນ້ອງນ້ອຍຍາມໃດພໍ່ຊິຂຶ້ນ ມື້ໃດຊິຂຶ້ນ? ວ່າຄັນມື້ນັ້ນກໍວ່າມື້ອື່ນພຸ້ນລະຊິກັບ ກັບຂຶ້ນ ເພາະວ່າຂຶ້ນໂຄງຂຶ້ນຫຍັງແລ້ວເບິດ ແລ້ວກໍຄືວ່າດຳເນີນການໂຕນີ້ຕໍ່ຫັ້ນນະ ຄັນວ່າມີງົບທາງນັ້ນຈັ່ງບືນໄປຕໍ່ ເພາະວ່າ ຈະມຸງເລີຍເນາະ. ແມ່ນ ມັນເປັນງານ ພໍດີດຶງໜ້າດຶງຫຼັງ. ແມ່ນ ຄັນຊິຖ້າມັນກະຖ້າບໍ່ໄດ້ ຄັນວ່າມີວຽກຢູ່ຫັ້ນຈຶ່ງ ແລ້ວກໍຕຶງຢູ່ພຸ້ນນຳ ທາງພີ້ກະເອື້ອຍນ້ອງມາຄອຍປອກຄອຍປູນ ກະເຂົາກະຊ່ອຍຢູ່ ເຂົາກໍຍັງໃຫ້ໄດ້ ເຂົາກໍຖາມຢູ່ ບໍ່ກໍ່ບໍ່ພໍ່ຊ່າງ ກໍ່ຢູ່ ຫາກບໍ່ນີ້ອັນນັ້ນໃດ ຢາກເບິ່ງຫັ້ນແຫຼະ ບໍ່ແມ່ນວ່າບໍ່ໃຫ້ດອກ ນ້ຳມົກນ້ຳມັນເງິນພໍໄດ້ຊື້ຢູ່ຊື້ກິນ ກະເວົ້າລະຄົມລາຄາກັນ ຫາຊ່ອຍກັນ ແຕ່ວ່າພໍ່ຊ່າງນີ້ປະບໍ່ໄດ້ ເຮືອນໂຕເອງກະຢາກໃຫ້ມັນຕາມແບບຂ້ອຍຫັ້ນນະ. ໂດຍ ໂດຍ. ເທື່ອຕື່ນມື້ເຊົ້າເຮົາລຸກແຕ່ 3-4 ໂມງ ເຮົາກໍກ້ອຍປູນກໍ່ແລ້ວ ແລ້ວກໍ 6 ໂມງ 7 ໂມງກິນເຂົ້າ ເຮົາກໍໄປແລ້ວ ກໍ່ເອົາເຄິ່ງໜຶ່ງ. ບໍ່ເຫິງດອກ ອັນນັ້ນກະ ແມ່ນ ນາງນ້ອຍນັ້ນກະຄາວດຽວ. ແມ່ນ. ຄັນຂຶ້ນໂຄງແລ້ວມຸງກໍແຮງແປັບດຽວແລ້ວພີ່ນ້ອງ ມື້ດຽວນະມຸງນະ. ແມ່ນ. ດຽວກໍໜ້າຈະແລ້ວແຫຼະ. ມັນຍາກໄດ໋ໂຕນີ້ແຫຼະ ອັດທວນໄດ້ເບົາຫຼີ ເພາະວ່າເຮົາເອົາເຫຼັກຕັດເດ້. ເຮືອນນ້ອງອູນ້ອງວີກໍເອົາເຫຼັກຕັດ ສະປາໄດ້ຕັດແຜ່ນໂຊລານະ ມັນພັດ ມັນບໍ່ຄືໄຟຕັດຫັ້ນນະ ມັນກໍເລີຍວ່າ ຍັງບໍ່ທັນໄດ້ເຂົ້າເບິ່ງຢູ່ ມື້ໜ້າພຸ້ນແຫຼະ. ໂດຍ. ວ່າກັນໄປນັ້ນແຫຼະ ມັນເດິກມັນເດີນ ເຮົາກໍຊິກັບກ່ອນ ບັດນີ້ຢູ່ດີມີແຮງເດີ. ຢູ່ດີມີແຮງຄືກັນ. ຄ້ຳຄູນລູກຫຼານກໍໄດ້. ສາທຸແລ້ວ ຜູ້ເອົາມາລ້ຽງມາ ຄຸນ ຍ້ອນໄດ້ຊຸມເຈົ້າ ໄດ້ລູກຍ້ອນຊຸມເຈົ້າ ຊຸມຂ້ອຍກໍມື່ນຫູມື່ນຕາ ກໍຄັນບໍ່ມີຊຸມເຈົ້າກໍຈັກຊິເຮັດແນວໃດ ພໍ່ກໍດີ ງົມກັນຢູ່ນີ້ແຫຼະ. ເຮັດແນວໃດ ອ້າວ ໃຫ້ບຸນຄ້ຳບຸນຊູ ໂດຍ ທັງເຈົ້າ ໂດຍ ທັງຂ້ອຍ ໃຫ້ແຂງແຮງຕໍ່ໄປ ເປັນຮົ່ມໂພຮົ່ມໄຊໃຫ້ພໍ່ຊ່າງທັງເບິດທຸກທົ່ວໜ້ານີ້ແຫຼະ ທັງໃຕ້ທັງເໜືອ. ໂດຍ. ອັນນີ້ກໍດີໃຈແລ້ວ ຂ້ອຍກໍດີໄດ້ບຸນເພິ່ງບຸນອີງແລ້ວ ຄັນຊຸມເຈົ້າບໍ່ມາດຶງອອກກໍຈັກຊິເຮັດແນວໃດ ຈົນ ໂອ້ ດີໃຈຫາຈົນອັນປຽບບໍ່ໄດ້ ເບົາຫຼີເອີຍ. ເຮັດແນວໃດ ກະນົບໃສ່ເກົ້າເທົາໃສ່ຫົວຫັ້ນແຫຼະ ບໍ່ລືມບຸນລືມຄຸນ. ແມ່ສຸກເພິ່ນກໍໄດ້ຍ້ອນໄດ້ລູກແຫຼະ ກໍໄດ້ເຕະຕິງຕັງ ເຕະຕິງຕັງແລ້ວເມື່ອນີ້ກໍໄດ້. ນອນພຸ້ນເລີຍຕິເຈົ້າຕິ? ນອນຢູ່ພຸ້ນເລີຍ. ນອນພຸ້ນແຫຼະ ແລ້ວລາວມານອນເຝົ້າ ພໍ່ຊ່າງມາເອົາເຄື່ອງຢູ່ພີ້. ໂດຍ. ນັ້ນແຫຼະ ຢູ່ດີມີແຮງເດີ ເບິດສອງ. ໂດຍ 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 ໄປກ່ອນ ປະກ່ອນບັດນີ້. ເຈົ້າ ເຈົ້າ ເຈົ້າ. ໂຊກໝານ ໂຊກໝານ ລ່ຳລວຍ. ໂດຍ. ໄປ ເບົາຫຼີຂໍໂຕເດີນທາງກ່ອນ ບາດນີ້ມີແຕ່ເອົາເງິນມາຈ່າຍໃຫ້ພໍ່ຊ່າງລາວຮຽບຮ້ອຍແລ້ວເດີພີ່ນ້ອງ ເງິນຄ່າຊ່າງຂຶ້ນໂຄງໄມ້ເຮືອນນ້ອງອູນ້ອງອີຫັ້ນແຫຼະ ຈ່າຍໃຫ້ລາວລະ 8000 ບາດນີ້ຍັງເຫຼືອຢູ່ນຳບ່າວຕູນນຳແດ່ ນຳບ່າວລີແດ່ ດຽວຊິໄປໂຮມກັນເບິ່ງ ແຕ່ແນ່ໆມັນຍັງບໍ່ພໍ ຍັງບໍ່ພໍຄ່າສັງກະສີຫັ້ນແຫຼະ ໜ້າຈະບໍ່ພໍຢູ່ປະມານ 7-8 ພັນນີ້ແຫຼະ ບ່າວລີໄລ່ມັນກັບບ່າວຕູນມື້ນັ້ນໄດ໋ ຍັງຂາດຢູ່ປະມານນີ້ແຫຼະ ແຕ່ວ່າມີປະມານອີກ 7-8 ພັນ ເຮົາຊື້ສັງກະສີມາລະແມ່ນໃຫ້ລາວໄປມຸງໄດ້ເລີຍນະ ມຸງໄວ້ກ່ອນ ແລ້ວກໍຈັ່ງວ່າກັນບາດນີ້. ຂອບອົກຂອບໃຈຫຼາຍໆ ນີ້ກໍເປັນເງິນຂອງເອື້ອຍໃຈດີ ເພິ່ນຢູ່ທາງຕ່າງປະເທດ ເພິ່ນຝາກມາຊ່ອຍທາງນ້ອງອູນ້ອງອີເຮົາເນາະ ທາງຄອບຄົວເພິ່ນກໍໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ເດີນທາງໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພເດີເນາະ. ໄປກ່ອນ ບາຍບາຍ ສາທຸ ຢູ່ດີມີແຮງ ໂດຍ.